ວັນທີ 23 ມັງກອນ 2026 ຢູ່ຫ້ອງປະຊຸມພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ກອງກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ ໄດ້ຕ້ອນຮັບທ່ານ ສີປະໄພ ໄຊສົງຄາມ ຫົວໜ້າກົມກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະ ທີ່ໄດ້ລົງມາເຄື່ອນໄຫວ ແລະ ຊຸກຍູ້ວຽກງານຢູ່ແຂວງບໍລິຄຳໄຊ. ໂອກາດດັ່ງກ່າວ, ທ່ານ ໄພເດດ ພັນທະວົງ ຫົວໜ້າກອງກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ ໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ. ໃນໜຶ່ງປີຜ່ານມາ, ເຊິ່ງໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ກວດກາລາດຕະເວນພາກສະໜາມ, ພົບເຫັນໄມ້ຈຳນວນ 1,058 ຕັບ, ບໍລິມາດ 639,600 ກວ່າແມັດກ້ອນ ແລະ ເຄື່ອງປ່າຂອງດົງ 50,420 ກິໂລ. ລົງກວດກາໂຮງງານຜະລິດຖ່ານດຳເມືອງທ່າພະບາດ ພົບເຫັນໄມ້ທ່ອນຈຳນວນ 353 ທ່ອນ, ບໍລິມາດ 407,700 ກວ່າແມັດກ້ອນ. ໄດ້ຍຶດເປັນຂອງລັດ, ມີຄົນເຂົ້າຮ່ວມຂະບວນການເກົ້າຄົນ. ລົງກວດກາເກັບກຳຂໍ້ມູນການບຸກລຸກຖາກຖາງປ່າໄມ້, ຈັບຈອງເນື້ອທີ່ດິນປ່າໄມ້ເຂດຄຸ້ມຄອງ ບ້ານໜອງເກີນ ເມືອງທ່າພະບາດ ແຂວງບໍລິຄຳໄຊ ຈຳນວນ 13 ຄອບຄົວ, ເນື້ອທີ່ 17,117 ເຮັກຕາ. ບ້ານສີສົມໄຊ ຈຳນວນ 12 ຄອບຄົວ ໃນປີ 2024 ຜົນກວດກາຕົວຈິງມີສີ່ຄອບຄົວ ຍັງສືບຕໍ່ຖາງ ຈຳນວນສີ່ຕອນ ມີເນື້ອທີ່ 1,400 ກວ່າເຮັກຕາ. ປັດຈຸບັນກຳລັງດຳເນີນຄະດີ. ບ້ານຫ້ວຍເລິກ ກວດກາຄືນໃໝ່ ຈຳນວນເກົ້າຄອບຄົວ ຈຳນວນ 14 ຕອນ ເນື້ອທີ່ 18.75 ເຮັກຕາ. ປັດຈຸບັນກຳລັງດຳເນີນຄະດີ. ບ້ານປ່າໄລ່ ກວດກາຄືນໃໝ່ ບຸກລຸກອຸທິຍານແຫ່ງຊາດພູເຂົາຄວາຍ ຈຳນວນສາມຄອບຄົວ ສາມຕອນ ເນື້ອທີ່ 10.2 ເຮັກຕາ. ປັດຈຸບັນກຳລັງດຳເນີນຄະດີ. ຈຳນວນຄອບຄົວທີ່ໄດ້ສຶກສາອົບຮົມປີ 2024 ແຕ່ບໍ່ທັນຢຸດເຊົາ ມີສີ່ຄອບຄົວ ເຈັດຕອນ ເນື້ອທີ່ 24.61 ເຮັກຕາ. ປັດຈຸບັນກຳລັງດຳເນີນຄະດີ. ບ້ານຍາງເຄືອ ເນື້ອທີ່ດິນທີ່ຖືກບຸກລຸກຈັບຈອງ ແລະ ປູກຢາງພາລາ ຈຳນວນ 10 ຄອບຄົວ ລວມທັງໝົດ 44.81 ເຮັກຕາ, ປູກຢາງພາລາ 44.81 ເຮັກຕາ, ຈຳນວນ 18,461 ຕົ້ນ. ສັງລວມກໍລະນີທີ່ເກີດຂຶ້ນທົ່ວແຂວງລວມ 280 ກໍລະນີ, ລວມທັງຄ້າງຍົກຍອດມາ ແລະ ກໍລະນີເຂົ້າໃໝ່. ບຸກລຸກເນື້ອທີ່ປ່າໄມ້ສາມປະເພດປ່າ 276 ກໍລະນີ, ກຳລັງດຳເນີນການສອບສວນ 180 ກໍລະນີ, ສົ່ງໄອຍະການສອງຄະດີ. ທົ່ວແຂວງມີກິດຈະການຂຸດຄົ້ນແຮ່ທາດ 68 ຫົວໜ່ວຍ, ມີໃບຢັ້ງຢືນສິ່ງແວດລ້ອມ 65 ຫົວໜ່ວຍ. ໂອກາດທີ່ລົງມາເຄື່ອນໄຫວ, ຜູ້ເຂົ້າຮ່ວມຍັງໄດ້ປະກອບຄຳຄິດຄຳເຫັນຕໍ່ກັບການຈັດຕັ້ງປະຕິບັດວຽກງານໄລຍະຜ່ານມາ ແລະ ແຜນວຽກໃນຕໍ່ໜ້າ, ຖືເອົາໂອກາດນີ້ແລກປ່ຽນຖອດຖອນບົດຮຽນເຊິ່ງກັນແລະກັນເປັນບ່ອນອີງໃນການຈັດຕັ້ງແຜນການໃນຕໍ່ໜ້າໃຫ້ມີຜົນສຳເລັດ.